ຂ້ອຍຈະມາແຊຢູ່ສາມເຄັດລັບທີ່ຈະພລິກປ່ຽນມຸມມອງການລົງທຶນຂອງເຈົ້າໄປຕະຫຼອດການເນາະ. 90% ຂອງເທຣດເດີໃນຕະຫຼາດ Binary Option ບໍ່ສາມາດສ້າງກຳໄລໄດ້ເທົ່າທີ່ຄວນເນາະ. ອັນເນີ້ຍຂ້ອຍເຈີມາຫຼາຍໆຄົນທີ່ເປັນທີມງານ ແລ້ວກະມີທັງຄົນອື່ນທີ່ມາປຶກສາ ໃນເລື່ອງຂອງການບໍ່ມີກຳໄລໃນຕະຫຼາດເນາະ. ມື້ນີ້ຂ້ອຍຈະມາແຊຢູ່ສາມເຄັດລັບທີ່ຈະພລິກປ່ຽນມຸມມອງການລົງທຶນຂອງເຈົ້າໄປຕະຫຼອດການເນາະ. ຢ່າງທີໜຶ່ງຄື ສິ່ງແລກໆທີ່ເຮົາມອງຂ້າມຄືການບໍລິຫານເນາະ. ສຳລັບການບໍລິຫານນີ້ຈະເວົ້າເລື່ອງຂອງການບໍລິຫານເງິນເນາະ, ເມັດເງິນທີ່ເຮົາຕ້ອງການທີ່ຈະລົງທຶນເນາະ. ສະນັ້ນສິ່ງໜຶ່ງ ເຮົາວາງງົບປະມານມາ ຕ້ອງການທີ່ຈະລົງທຶນເນາະ. ສອງ ການເຂົ້າອໍເດີຂອງເຮົາ ເຮົາບໍ່ຈຳເປັນຕ້ອງອອກໄມ້ໃຫຍ່ ເຮົາອອກໄມ້ທີ່ປະມານພໍດີ ແລະ ສາມາດຄູນໄດ້ປະມານສີ່ຫາຫ້າໄມ້. ອັນນີ້ຈະເອີ້ນວ່າການບໍລິຫານເງິນ. ເຖິງແມ້ວ່າເຈົ້າມີອັດຕາຊະນະການເທຣດນ້ອຍ ແຕ່ໄມ້ໃດໄມ້ໜຶ່ງທີ່ເຈົ້າວິນ ສາມາດທີ່ຈະເອົາກຳໄລຈຸດທີ່ເຮົາເສຍໄປນັ້ນກັບຄືນມາໄດ້. ອັນນີ້ຄືເຮົາສາມາດທີ່ຈະຢືດໄລຍະໄດ້ເນາະ ແລະ ກະການວາງ stop loss ເນາະ take profit ອັນນີ້ສຳຄັນເນາະ. ເຮົາຈະຄິດເຫັນວ່າເຮົາຕ້ອງການທີ່ຈະໄດ້ກຳໄລແບບຈວດໆໆເລີຍເນາະ, ເຮົາຈະບໍ່ຄິດແບບນັ້ນເນາະ. ເຮົາຕ້ອງມີການວາງແຜນ stop loss. ເຮົາບໍ່ສາມາດເອົາຊະນະຕະຫຼາດໄດ້ຕະຫຼອດ, ສະນັ້ນບາງຊ່ວງບາງຈັງຫວະເທົ່ານັ້ນທີ່ເຮົາສາມາດເອົາຊະນະຕະຫຼາດໄດ້ເນາະ. ການຕັ້ງ stop loss ນີ້ສຳຄັນ, ເສຍເທົ່າໃດ ຢຸດເທົ່າໃດ, ອັນນີ້ຄືຕ້ອງມີແຜນງານແທ້ໆ ຈຶ່ງສາມາດທີ່ຈະເຮັດໄດ້. ສອງເນາະ ການໃຊ້ບໍລິເວນທີ່ເປັນແນວຮັບແນວຕ້ານ, ຂໍ້ນີ້ເປັນສິ່ງທີ່ສຳຄັນເນາະ. ຫຼາຍໆຄົນມອງຂ້າມ, ສຶກສາ indicator ເປັນຮ້ອຍເປັນພັນ ແຕ່ກໍບໍ່ສາມາດທີ່ຈະເອົາສິ່ງເຫຼົ່ານັ້ນມາຫາເງິນກັບມັນໄດ້ ເພາະວ່າຄວາມຮູ້ພື້ນຖານແທ້ໆ ຄືແນວຮັບແນວຕ້ານໃນການເທຣດ. ເຈົ້າຈະສາມາດຢູ່ກັບຕະຫຼາດໄດ້ກໍຄືແນວຮັບແນວຕ້ານ. ເພາະຫຍັງ? ໜຶ່ງ ຕະຫຼາດຂັບເຄື່ອນດ້ວຍເມັດເງິນ, ສອງ ຄົນຊື້ ແລະ ຄົນຂາຍໃນລາຄາທີ່ມັນຕົງກັນເນາະ. ສະນັ້ນຈຸດໃດທີ່ມັນຕົກເປັນແນວຕ້ານ ເຮົາກໍຄວນເຊວ, ຈຸດໃດທີ່ເປັນແນວຮັບ ເຮົາກໍຄວນບາຍເນາະ. ເຊັ່ນ ຍົກຕົວຢ່າງກໍລະນີ ຕົວຢ່າງວ່າແທ່ງທຽນເນາະ ທີ່ມັນເຄື່ອນທີ່ຂຶ້ນໄປຕາມບໍລິເວນທີ່ເປັນແນວຕ້ານ. ແນວຕ້ານຈະໝາຍເຖິງຈຸດທີ່ຄົນຕ້ອງການຂາຍ. ໃນເມື່ອທີ່ຕະຫຼາດຂຶ້ນໄປແຕະເຖິງຈຸດທີ່ຄົນຕ້ອງການຂາຍແລ້ວ ກຸ່ມຄົນເຫຼົ່ານັ້ນຈະເທຂາຍໃນລາຄານັ້ນ, ລາຄາມັນຈະດິ່ງລົງເນາະ. ເຂົ້າໃຈງ່າຍໆ ເຫັນພາບງ່າຍໆ ຄືລາຄາໄປເຖິງຈຸດສູງສຸດ, ຄົນຕັ້ງລາຄາຂາຍໄວ້, ລາຄາຈະດິ່ງລົງເນາະ. ໃນເມື່ອທີ່ລາຄາມັນລົງມາຮອດຈຸດຕ່ຳສຸດຂອງລາຄາ, ຄົນຕ້ອງການທີ່ຈະຊື້ໄວ້. ເປັນຫຍັງເຂົາຕ້ອງການຊື້ໃນລາຄາທີ່ມັນຕ່ຳ? ຢ່າລືມວ່າຊັບສິນ ຄົນຍ່ອມທີ່ຈະຊື້ໃນລາຄາຖືກ ເພື່ອເອົາໄປເກັງກຳໄລໃນອະນາຄົດ. ໃນເມື່ອທີ່ລາຄາມັນລົງມາຕ່ຳແລ້ວ, ຈຸດນີ້ໃນອະດີດເຄີຍມີຄົນຊື້, ປັດຈຸບັນເນີ້ຍ ລາຄາມັນລົງມາແຕະໃນຈຸດນີ້, ໂອກາດເປັນໄປໄດ້ສູງທີ່ມັນຈະຂຶ້ນ. ສະນັ້ນເຮົາຕ້ອງສຶກສາບໍລິເວນທີ່ເປັນແນວຮັບແນວຕ້ານໃຫ້ມັນດີ. ແນວຮັບຊອກຫາຈຸດຕ່ຳສຸດຂອງລາຄາໃນອະດີດ, ແນວຕ້ານຊອກຫາຈຸດສູງສຸດຂອງລາຄາໃນ ນະ ປັດຈຸບັນ ແລະ ກະອະດີດເນາະ. ອັນນັ້ນຄືສິ່ງທີ່ຈະເຮັດໃຫ້ເຈົ້າສາມາດທີ່ຈະມອງຕະຫຼາດອອກໄດ້ຫຼາຍຮູບແບບເນາະ. ຕໍ່ມາຄືການໃຊ້ເລກງ່າຍໆ ເຊັ່ນ MA ຫຼືວ່າ Moving Average ເນາະ. ສຳລັບການທີ່ເຮົາໃຊ້ລັກສະນະຂອງ Moving Average ເນາະ, ຂ້ອຍເຊື່ອວ່າ ຮ້ອຍທັງຮ້ອຍ ຖ້າວ່າບໍ່ໃຊ້ indicator ນີ້ຄືພາດແຮງ. ໜຶ່ງ ເປັນຫຍັງຈຶ່ງກ້າເວົ້າແບບນັ້ນເນາະ? Moving Average ມັນສາມາດທີ່ຈະບົ່ງບອກວ່າຕະຫຼາດໃນ ນະ ປັດຈຸບັນເນີ້ຍເປັນແນວໂນ້ມຂອງຂາຂຶ້ນ ຫຼື ເປັນແນວໂນ້ມຂອງຂາລົງ. ເສັ້ນ Moving Average ຈະສະແດງຄ່າສະເລ່ຍເຖິງ ບົ່ງບອກເຖິງແນວໂນ້ມຂອງຕະຫຼາດ. ກໍລະນີທີ່ເສັ້ນມັນຊີ້ຂຶ້ນໄປດ້ານເທິງ ແລະ ແທ່ງທຽນຂຽວຢູ່ເໜືອເສັ້ນ ຈະບົ່ງບອກໄດ້ວ່າຕະຫຼາດກຳລັງມີເມັດເງິນມະຫາສານທີ່ໄຫຼເຂົ້າມາ, ເຮົາຄວນທີ່ຈະບາຍຕາມມັນ ຫຼື ເຮົາຄວນຈະເຊວ, ແມ່ນບໍ່? ແລ້ວໃນເມື່ອທີ່ Moving Average ມັນຊີ້ລົງມາດ້ານລຸ່ມ ຈະໝາຍເຖິງວ່າຄົນເນີ້ຍເລີ່ມແຫ່ຂາຍ ຫຼືວ່າແຮງທີ່ຄົນກົດດັນໃນການຂາຍເນີ້ຍຫຼາຍທີ່ສຸດ. ເຮົາຄວນຈະຕາມຫຍັງຈຶ່ງມີກຳໄລ? ເຮົາຄວນຈະຕາມເຊວ. ສະນັ້ນ ການທີ່ເຮົາໃຊ້ Moving Average ເປັນ, ຂ້ອຍເຊື່ອວ່າເຈົ້າສາມາດທີ່ຈະພລິກຜັນຊີວິດກັບມາປ່ຽນຈາກການມຸມມອງການລົງທຶນໃຫ້ຕົວເອງມີກຳໄລໄດ້ເນາະ. ເພາະວ່າຫຍັງ? ກຸ່ມຄົນທີ່ເຂົາຂາຍຫຼາຍໆ ເຮົາໄປຂາຍຕາມນັ້ນ ເຮົາຈະມີກຳໄລ. ຖ້າວ່າເຮົາສວນຕະຫຼາດກໍຄືແຈບເນາະ, ເມັດເງິນເລັກໆນ້ອຍໆບໍ່ສາມາດຂັບເຄື່ອນຕະຫຼາດໄດ້, ຕະຫຼາດຂັບເຄື່ອນດ້ວຍເມັດເງິນທີ່ມະຫາສານ. ສະນັ້ນເຮົາຕ້ອງເບິ່ງຈຸດນີ້ເປັນອົງປະກອບຫຼັກ ຄື Moving Average ຈຳໄວ້ນະທຸກຄົນເນາະ. ສະນັ້ນໃນສາມຢ່າງນີ້ ຢາກໃຫ້ທຸກຄົນນັ້ນທີ່ ໂອເຄ ຄິດວ່າຕົວເອງເທຣດບໍ່ມີກຳໄລ, ບໍ່ວ່າເຮົາຈະມີງົບນ້ອຍຫຼືງົບຫຼາຍເນາະ ເທົ່າກັນເນາະ, ພາດບໍ່ໄດ້ຄືການບໍລິຫານເງິນ. ເຈົ້າຢ່າຄິດວ່າເຈົ້າມີເງິນຫຼາຍແລ້ວເຈົ້າສາມາດທີ່ຈະຄູນໃສ່ແລ້ວສາມາດໃຫ້ຕົວເອງກັບມາມີກຳໄລໄດ້ເນາະ. ສະນັ້ນມັນຈະບໍ່ແມ່ນ. ແລ້ວເຈົ້າກໍບໍ່ຕ້ອງຄິດວ່າ ໂອເຄ ມື້ນີ້ເຮົາມີງົບນ້ອຍ ເຮົາມີໂອກາດນ້ອຍ ບໍ່, ຈະບໍ່ຄິດວ່ານັ້ນ. ຄືທຸກຢ່າງອາໄສຄວາມຮູ້ໃນການຫາເງິນເບິດເນາະທຸກຄົນເນາະ. ສິ່ງນີ້ເປັນສິ່ງທີ່ສຳຄັນ ແລະ ຂ້ອຍກ້າກາຣັນຕີໄດ້ວ່າ ຖ້າວ່າມື້ນີ້ເຈົ້າມີຄວາມຮູ້ໃນເລື່ອງຂອງພື້ນຖານການເທຣດແລ້ວເນີ້ຍ, ການບໍລິຫານເງິນທີ່ດີ, ເທັກນິກທີ່ດີ ແລະກະຫາຄອນຊັນທີ່ດີ, ອິນດິເຄເຕີທີ່ໃຊ້, ຈັ່ງໃດເຈົ້າກໍມີກຳໄລ. ລວມເຖິງການບໍລິຫານຈິດໃຈ, ການຕັ້ງເປົ້າໝາຍ, ວາງ stop loss SL ດີໆ, ຂ້ອຍເຊື່ອວ່າສາມາດທີ່ຈະໂຕໄດ້. ຂ້ອຍຜ່ານຈຸດເຫຼົ່ານັ້ນມາ, ຂ້ອຍຈຶ່ງກ້າເວົ້າໄດ້ວ່າ ຖ້າວ່າມື້ນີ້ເຮົາບໍ່ມີແຜນການເທຣດ, ຖ້າວ່າມື້ນີ້ເຮົາບໍ່ມີການບໍລິຫານເງິນທີ່ດີ, ຖ້າມື້ນີ້ເຮົາບໍ່ຫາ indicator ດີໆ, ຖ້າມື້ນີ້ເຮົາບໍ່ຮູ້ຈັກຈຸດຄົນທີ່ຕ້ອງການຊື້ຕ້ອງການຂາຍ, ເຮົາກໍບໍ່ສາມາດທີ່ຈະຫາກຳໄລຈາກຕະຫຼາດໄດ້. ສະນັ້ນ ຢາກໃຫ້ທຸກຄົນເກັບເອົາຄວາມຮູ້ໃນຄລິບນີ້ໄປພິຈາລະນາຕົວເອງເບິ່ງວ່າເຮົາຂາດໃນຈຸດໃດເນາະ ແລ້ວສາມາດມາຄອມເມັນໄດ້ເນາະທຸກຄົນເນາະ. ສະນັ້ນໃນມື້ນີ້ກໍຖືວ່າຈະມາແຊແນວທາງກ່ຽວກັບໃນເລື່ອງຂອງການວິເຄາະກຣາຟ, ການອ່ານມຸມມອງຕະຫຼາດເນາະ. ຄລິບນີ້ບໍ່ແນ່ອາດຈະປ່ຽນຊີວິດຂອງຄົນໃດຄົນໜຶ່ງໃນມຸມມອງການລົງທຶນ ໃຫ້ຕົວເອງນັ້ນເຕີບໂຕຈາກການເທຣດໄດ້ກໍມີເນາະ. ສຳລັບມື້ນີ້ປະມານນີ້, ຝາກທຸກຄົນກົດໄລ ແລະ ກົດຕິດຕາມຊ່ອງໃຫ້ຄວາມຮູ້ໃນເລື່ອງຂອງການລົງທຶນເນາະ ໂຕ A Investor ເນາະ. ດຽວມື້ໜ້າໂຕຈະມາແຊເຄັດລັບໃນການເທຣດໃໝ່ເນາະ. ສຳລັບຜູ້ໃດຢາກຈະສຶກສາກ່ຽວກັບແນວຕ້ານ Moving Average ຫຼື ລວມເຖິງການບໍລິຫານເງິນຕ່າງໆ ສາມາດເຂົ້າມາຮຽນໃນ Ami Trade Academy ໄດ້ ສອນຟຣີ. ໂຕ A ຢ້ຳວ່າສ້າງອາຊີບເທຣດເດີ ສ້າງ community ຕ້ອງການທີ່ຈະໃຫ້ຄວາມຮູ້ກ່ຽວກັບນັກລົງທຶນໃໝ່ໆທີ່ເຂົ້າມາໃນຕະຫຼາດ. ສຳລັບໂຕ A ບໍ່ເຄີຍເກັບຄ່າຄອດ. ສຳລັບການເກັບຄ່າຄອດ ຫຼື ອີ່ຫຍັງຕ່າງໆ ທຸກຄົນເຫັນເນາະວ່າເຮົາຈ່າຍໄປແລ້ວ ເຮົາໄດ້ຄືນໃນສິ່ງນັ້ນບໍ່ ຫຼື ພຽງແຄ່ມາຂາຍຄອດ? ອັນນີ້ທຸກຄົນຕ້ອງຄິດດີໆເນາະ. ແຕ່ວ່າໂຕ A ຕັ້ງແຕ່ເລີ່ມຕົ້ນສອນໃນເລື່ອງຂອງການເທຣດມາ ບໍ່ເຄີຍເກັບຄ່າຄອດແມ້ແຕ່ 1 ກີບເນາະ. ອັນນີ້ຄືສິ່ງທີ່ເວົ້າດ້ວຍໃຈເນາະ ເວົ້າດ້ວຍໃຈ. ຖ້າວ່າແນວທາງ ຫຼືວ່າມຸມມອງ ຫຼືວ່າ mindset ເຮົາຕົງກັນ, ເຮົາສາມາດທີ່ມາຮຽນຮູ້ ແລະ ສຶກສານຳກັນໄດ້ເນາະທຸກຄົນເນາະ. ຄວາມຮູ້ບໍ່ຈຳເປັນຕ້ອງໃຊ້ເງິນໃນບາງສິ່ງບາງຢ່າງເນາະ.